ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ເຄື່ອນໄຫວເບິ່ງພື້ນທີ່ເຂດພັດທະນາກະສິກຳເມືອງຍົມມະລາດ. ວັນທີ 10 ກໍລະກົດ 2024 ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ພ້ອມຄະນະ ໄດ້ເຄື່ອນໄຫວເບິ່ງພື້ນທີ່ທຳການຜະລິດກະສິກຳທີ່ເມືອງຍົມມະລາດ ໂດຍມີທ່ານ ເດດສັກດາ ມະນີຄຳ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ທ່ານເຈົ້າເມືອງເມືອງຍົມມະລາດ ພ້ອມດ້ວຍບັນດາພາກສ່ວນ, ຂະແໜງການກ່ຽວຂ້ອງຂັ້ນແຂວງ ແລະ ເມືອງ ຮ່ວມຕິດຕາມ. ໂດຍເລີ່ມຕົ້ນການເຄື່ອນໄຫວເບິ່ງຂອບເຂດພື້ນທີ່ເປົ້າໝາຍໃນການຕອບສະໜອງເນື້ອທີ່ທຳການຜະລິດກະສິກຳຂອງໂຄງການຊົນລະປະທານປະຕູນ້ຳປ່ອງ 1 ຕາມການສຳຫຼວດທາງດ້ານວິຊາການ ແມ່ນມີເນື້ອທີ່ທຳການຜະລິດທັງໝົດປະມານ 3,000 ກວ່າເຮັກຕາ, ໃນນັ້ນກວມເອົາ 10 ບ້ານ ເຂດລຸ່ມເຂື່ອນດັດສົມຂອງບໍລິສັດໄຟຟ້ານ້ຳເທີນ 2 ເມືອງຍົມມະລາດ, ເຊິ່ງເປັນລະບົບຊົນລະປະທານນ້ຳໄຫຼເຂົ້າເອງ. ຖ້າໂຄງການດັ່ງກ່າວໄດ້ຮັບການກໍ່ສ້າງ, ຈະເປັນທ່າແຮງທີ່ສຳຄັນໃຫ້ແກ່ການພັດທະນາພື້ນຖານການຜະລິດທາງດ້ານກະສິກຳ, ກໍຄືຮັບໃຊ້ເຂົ້າໃນການພັດທະນາຊີວິດການເປັນຢູ່ຂອງປະຊາຊົນ ດ້ວຍການປູກການລ້ຽງໃຫ້ມີຄວາມເຂັ້ມແຂງ. ນອກນັ້ນ, ທ່ານລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ພ້ອມດ້ວຍຄະນະທີ່ຕິດຕາມ ຍັງໄດ້ເຄື່ອນໄຫວຢ້ຽມຢາມໂຄງການພັດທະນາຟາມລ້ຽງງົວ ເພື່ອເປັນສິນຄ້າສົ່ງອອກ ທີ່ຕັ້ງຢູ່ເຂດບ້ານນາກະຕັງ ເມືອງຍົມມະລາດ ແຂວງຄຳມ່ວນອີກດ້ວຍ.